ບໍ່ສັງເກດທີ່ຕົວເອງເຫັນເລີຍ ເພື່ອປ້ອງກັນການທີ່ດູດບັນຊີໃນການທີ່ຈະແຮັກບັນຊີເຮົາ. ແລະ ວິທີທີສອງທີ່ທຸກຄົນນຳໃຊ້ມາສືບທາງ ກໍໃຫ້ທຸກຄົນເນາະ ໄປຕິດອອນລາຍໄວ້ເນາະ ໃຫ້ທຸກຄົນກົດປິດໄປ. ວິທີປ້ອງກັນທີສາມກໍຄື One Cash Wallet ເນາະ ມັນຈະເປັນກະເປົາເງິນຜ່ານເບີໂທ ຕັ້ງຕົວເບີໂທ ຕັ້ງທະບຽນເປັນກະເປົາ wallet ແລະ ທີ່ສຳຄັນ ການທີ່ເອົາເບີ ທຸກຄົນຕ້ອງມີເບີໂທທີ່ໃຊ້ປັດຈຸບັນຢູ່. ຖ້າເອົາເບີໂທນັ້ນໄປແລ້ວເນາະ ທີ່ເອົາມາຕັ້ງຄ່າແລ້ວບໍ່ໄດ້ໃຊ້ເນາະ ຖິ້ມໄປ ຫຼື ຖິ້ມໄປ ອາດຈະຖືກແຮັກ. ເວລາຄົນອື່ນເປີດເບີນັ້ນມານຳໃຊ້ເນາະ ເຂົາກໍສາມາດເພື່ອບັນຊີເຮົາ. ຖ້າເບີນັ້ນເສຍ ແນະນຳປິດ One Cash Wallet ຂອງເຮົາໄດ້ເລີຍ ແລະ ຖ້າຄລິບມີປະໂຫຍດ ຢ່າລືມກົດໃຈ.